ຈັກມື້ແລ້ວບຸນີ້ເນາະ ລາວໄປນອນເຝົ້າໄມ້ລາວນະ ຕັ້ງແຕ່ມື້ສັ່ງໄມ້ມາ ກໍເຫັນລາວນອນເຝົ້າຢູ່ກອງໄມ້ລາວຕະຫຼອດເລີຍ ພີ່ນ້ອງເອີຍເນາະ. ຄັນວ່າລາວເຮັດໄວກໍຢາກໃຫ້ລາວໄປກົບໄມ້ກົບຫຍັງຫັ້ນແຫຼະ ພີ່ນ້ອງເນາະ ແບບເອົາ ປະມານ ຊ່າງຄົບຄືເກົ່າບໍ່ ຫຼືວ່າແນວໃດ? ສາມຄົນ ສາມຄົນເນາະ ເຈົ້າຕ້ອງໄປ ຖາມພໍ່ນ້ອງໃສ່ນັ້ນ ເຈົ້າຕ້ອງໄປຖາມພໍ່ນ້ອງອັນນັ້ນນຳເດີ ເຈົ້າ ເຈົ້າ ພໍ່ນ້ອງຫຼານນ້ອຍນຳ ພີ່ນ້ອງເອີຍເນາະ ວ່າງແລ້ວ ຄັນ ກາບສະບາຍດີ ສະບາຍດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີ ພີ່ນ້ອງເດີເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະ ພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກະຢູ່ທີ່ເຮືອນນ້ອງໄຊ ພີ່ນ້ອງເອີຍເນາະ. ເມື່ອວານນີ້ກະຮັບເພິ່ນມາແຕ່ສະຫວັນ ພີ່ນ້ອງເອີຍເນາະ ເພິ່ນໄປທ່ຽວກັບຜູ້ໃຫຍ່ໃຈດີເນາະ ກໍເລີຍຮັບເພິ່ນມານຳເມື່ອວານນີ້ ພີ່ນ້ອງເອີຍເນາະ. ມາເພິ່ນກໍລົງຢູ່ເຊໂປນ ພີ່ນ້ອງເອີຍ ພໍດີວ່າພໍ່ເພິ່ນຂັບລົດໄປຈອດຢູ່ພຸ້ນເນາະ ເຮົາກໍເລີຍຈອດໃຫ້ເພິ່ນລົງຢູ່ຫັ້ນ ແລ້ວເພິ່ນຂີ່ລົດມາເອງ ພີ່ນ້ອງເອີຍເນາະ. ເອົາ ເຂົ້າມາມື້ນີ້ກໍເນາະ ນີ້ແຫຼະ ມາພູດຄຸຍກັບຊ່າງເພິ່ນກ່ອນເນາະ. ສະບາຍດີທາງຊ່າງ ສະບາຍດີຕຸ. ໂດຍ ເນາະ ເປັນຈັ່ງໃດຊ່ວງນີ້ ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງຢູ່ ທີ່ວຽກຕົວນີ້ແຫຼະ. ວຽກຫຼາຍບໍ່? ແມ່ນ. ແນວອື່ນນະບຸກລະອຸກໃຫ້ຈານເຂົາຍັງນຳໄຮ່ນຳນັ້ນແຫຼະ ນຳເຂົ້າໄຮ່ນັ້ນແຫຼະ ຕົວນີ້ແຫຼະກຳລັງເລີຍ ອຸກ ກໍບໍ່ເກີນອາທິດດອກຕົວນັ້ນ. ອຸກນຳເຂົ້າໄຮ່. ແມ່ນ. ເອົາ ສົມມຸດວ່າເຈົ້າແລ້ວນີ້ ເຈົ້າຊິເຮັດຈັ່ງໃດກ່ອນ? ບໍ່ ຄັນແລ້ວແລ້ວ ຄັນເຂົາບໍ່ທັນໄດ້ລົງຢູ່ບ້ານ ກໍໃຜບໍ່ທັນໄດ້ຊັກ ບໍ່ທັນໄດ້ນຳແລ້ວ ຢ່າໄປເຮັດຕໍ່. ກາງໆເດືອນຕິຈັ່ງນຳ. ກໍຈັ່ງວ່າແຫຼະ ເບິ່ງ. ເອົາ ມັນຮ້ອນແຮງເດ້ຊ່າງ. ຮ້ອນກໍຄອຍເດືອນ 5 ນີ້ຕ້ອງເຂົ້າໄດ້ນຳເດ້. ຫື? ເດືອນ 5 ນີ້ ຖືວ່າເດືອນ 6 ລາວແລ້ວ. ແມ່ນ ກໍເດືອນ 6 ລາວຕອນນີ້ນະ. ກາງໆເດືອນ 6 ເຈົ້າຈັ່ງນຳກໍໄດ້. ເອົາ ກໍຍັງບໍ່ທັນແລ້ວ. ເອົາ ມັນຍັງຮ້ອນໃດ໋. ແມ່ນ. ເຮັດຈັ່ງໃດ? ເຈົ້າກໍໄປເຮັດກ່ອນ. ແມ່ນ ເຮັດກ່ອນກໍໄດ້. ປ່ວຍກໍບໍ່ທັນໄດ້ປູກ. ເອົາ ສະບາຍດີລະ ນ້ອງໄຊ. ສະບາຍດີ. ມາແຕ່ໃສນະ? ໄປໂຮງຮຽນ. ເອົ້າ ໃສວ່າ ກຳລັງຊິໄປໂຮງຮຽນ ແຕ່ໂທຖາມໝູ່ວ່າ ຄູບອກວ່າບໍ່ໄດ້ຮຽນ ຢ້ານລົມພາຍຸ. ບໍ່ ກຳລັງຖາມຊ່າງແຫຼະ ເລື່ອງເຮືອນພໍ່ຕູ້ອາດຽດນີ້ແຫຼະ ເຮືອນເຈົ້າຈັກມື້ໃດຊິແລ້ວ? ຈັ່ງວ່າເລີຍ. ຈັກມື້ເຮືອນນ້ອງໄຊນີ້? ເຮົາກໍໄດ້ເທົ່າໃດ ວັນທີ 19 ເຮົາເລີ່ມ ເຮົາພັກ 4 ມື້ນີ້. ເຈົ້າພັກໄປເຮັດວຽກ? ແມ່ນ. 4 ມື້ ໄປຂົນມັນບໍ່? ແມ່ນ ຕອນອາຈານເມືອນັ້ນຂ້ອຍກໍພັກເລີຍ. ອໍ ຂ້ອຍເມືອເຈົ້າກໍພັກບໍ່? ແມ່ນ ແລ້ວກໍວານນີ້ເລີ່ມເຮັດຕໍ່ຕົວນີ້. ອໍ 4 ມື້ເລີຍເຈົ້າເຮັດເນາະ. ຈົນລຸງນວດໂທຫາ ພໍ່ຕູນກໍໂທຫາ ເປັນຈັ່ງໃດເນາະ? ວ່າຄາວຽກແດ່ວ່າ ວຽກຫຼາຍ ເລີຍກໍບໍ່ໄດ້ແຈ້ງທາງທີມງານວ່າ ຂໍໂທດເລີຍວ່າບໍ່ໄດ້ແຈ້ງເລີຍ ລັກເມືອ. ໄດ້ເບຍຕັງຕິຫັ້ນນະ. ທາງເຈົ້າຂອງກໍບໍ່ໄດ້ຂອບເຂົາເລີຍ. ບໍ່ ຄັນແນມວ່າເຈົ້າເຮັດຕໍ່ເນື່ອງເນາະ 4 ມື້ເນາະ ຢາກແລ້ວເດ້ເນາະ. ຢາກແລ້ວເດ້. ເພາະວ່າເພິ່ນກໍແຍກລ່າງບໍ່ໄດ້ພີ່ນ້ອງ ຄືວ່າແຫຼະເນາະ. ກໍຕ້ອງໄປເອົາແຮງໃຫ້ເຂົາເຈົ້າບໍ່ ເລື່ອງນັ້ນນະ? ແຮງ ສົ່ງແຮງເຂົາ ສົ່ງແຮງເພິ່ນ ຫຼາຍຄົນກ່ອນ ແລ້ວເຂົາມາເອົາແຮງ. ສົ່ງແຮງເຂົາເຈົ້າອີກ ເຂົາອີກຄົນຕາມຫຼັງເຮົາ ກໍປະເຂົາບໍ່ໄດ້ ໃຫ້ເງິນໝູ່ກໍບໍ່ເອົາ ເງິນໝູ່ກໍບໍ່ເອົາ ເອົາແລ້ວເຂົາຈະໄດ້ແຮງ ເອົາມັນຂຶ້ນລົດເດ້ ເອົາຫຍັງ ເວລາ ກໍຕ້ອງໄປຊ່ອຍເຂົາ ຕ້ອງຊ່ອຍເຂົາ. ພີ່ນ້ອງເອີຍເນາະ. ນຳເຂົ້ານີ້ຕ້ອງຫາແຮງອີກບໍ່ບັດນີ້? ບໍ່ ບໍ່ໄດ້ຫາເລີຍຕົວນີ້ ນຳເອົາເອງ ນຳເອົາເອງ ຂອງໃຜຂອງລາວເລີຍເນາະ ຂອງມັນ ໃຜກໍທັນຜົນໄດ້ທັນນັ້ນ. ໃຫ້ມັນທັນຜົນ. ແມ່ນ ຄັນແບບຍາມເສຍຫຍ້າມັນຍັງຈ້າງກໍໄດ້ ມີ ເຂົາໄປເຮັດວຽກ. ໂດຍ ຍາມນີ້ໃຜກໍຢາກທັນເດ້ ໃຜກໍບໍ່ໄດ້ໄປ. ກາງໆເດືອນນີ້ລົງມືແລ້ວນີ້ເນາະ. ແມ່ນ ເພາະວ່າມັນເດືອນ 6 ລາວແລ້ວ ເດືອນ 6 ລາວ ຝົນກໍເລີ່ມຕົກເລີ່ມຫຍັງແລ້ວ ດິນມັນຊຸ່ມແລ້ວພີ່ນ້ອງເອີຍເນາະ. ເພິ່ນກໍຊິເລັ່ງລົງມືນຳເຂົ້າພີ່ນ້ອງເອີຍເນາະ. ແມ່ນແຫຼະ ທາງນີ້ກໍຢາກໃຫ້ໄປເຮັດເຮືອນອີກບາດນີ້ ເຮັດເຮືອນພໍ່ຕູ້ອາເດຍຫັ້ນແຫຼະເນາະ ພີ່ນ້ອງເອີຍເນາະ. ໄດ້ ຈັກມື້ແລ້ວບຸນີ້ເນາະ ລາວໄປນອນເຝົ້າໄມ້ລາວນະ ຕັ້ງແຕ່ມື້ສັ່ງໄມ້ມາ ກໍເຫັນລາວນອນເຝົ້າຢູ່ກອງໄມ້ລາວຕະຫຼອດເລີຍ ພີ່ນ້ອງເອີຍເນາະ. ຄັນວ່າລາວເຮັດໄວກໍຢາກໃຫ້ລາວໄປກົບໄມ້ກົບຫຍັງຫັ້ນແຫຼະ ພີ່ນ້ອງເນາະ ແບບເອົາ ປະມານ ຊ່າງຄົບຄືເກົ່າບໍ່ ຫຼືວ່າແນວໃດ? ສາມຄົນ ສາມຄົນເນາະ ເຈົ້າຕ້ອງໄປ ຖາມພໍ່ນ້ອງໃສ່ນັ້ນ ເຈົ້າຕ້ອງໄປຖາມພໍ່ນ້ອງອັນນັ້ນນຳເດີ ເຈົ້າ ເຈົ້າ ພໍ່ນ້ອງຫຼານ້ອຍນຳ ພີ່ນ້ອງເອີຍເນາະ. ວ່າງແລ້ວ ຄັນວ່າລາວວ່າງແລ້ວກໍເອົາລາວເຂົ້າເລີຍ ກໍຊິແລ້ວໄວຫັ້ນນະ ເພາະວ່າເຮືອນລາວກໍຫຼັງບໍ່ໄດ້ໃຫຍ່ປານໃດ ພີ່ນ້ອງເນາະ 5 ຄູນ 7 ໜຶ່ງ ພີ່ນ້ອງເອີຍເນາະ. ເຮືອນກໍຊົງຄືທີ່ຮູ້ແຫຼະ ຊົງຈັ່ວວ່າຊັ້ນ ພີ່ນ້ອງເອີຍເນາະ. ຊົງຊັ້ນດຽວໄປເລີຍ ອັນນີ້ເນາະ. ອ້າວ ບ່າວບຸນຄົງມາແລ້ວ ສະບາຍດີເດີ. ໂດຍ ດຽວຈັ່ງລົມກັນໜ້ອຍໜຶ່ງເນາະ ພີ່ນ້ອງເອີຍເນາະ. ທາງບ່າວບຸນຄົງເພິ່ນໄປບ້ານອີ່ຫຍັງມາບໍ ບ້ານອາດອນບໍ? ເຮົາວ່າຊິເຂົ້າໄປຢູ່ບ້ານອາດອນນະ ວ່າຊິເຂົ້າໄປຫາຄອບຄົວອັນທີ່ລຸງເຮີມເວົ້ານະ ແມ່ນບໍ່? ຄອບຄົວນະບໍ່? ໂດຍ. ພີ່ນ້ອງເອີຍເນາະ. ຍ່າງເບິ່ງກ່ອນ ຊ່າງແຫຼະເນາະ ມາພີ້ ພີ່ນ້ອງເອີຍເນາະ. ອັນນີ້ຍັງລໍອັນນັ້ນມັນບໍ່? ແມ່ນ ບານມັນ ແມັດ 70 ເດ້ ແມັດ 70 ສັ່ງເອົາບໍ່? ແມ່ນ ສັ່ງເອົາ. ອໍ ມັນຕ້ອງສັ່ງພິເສດເດ້ນີ້ເນາະ. ພິເສດເລີຍ. ອັນນີ້ 70 ອັນນັ້ນກໍ 70 ບໍ່? ມັນມີແຕ່ແມັດ 8 2 ແມັດນີ້ ຄະແນນວ່າເຮົາຕັດມັນກໍບໍ່ໄດ້ ບໍ່ຢູ່ແລ້ວ ບໍ່ຢູ່ແລ້ວ ມັນເພາະວ່າມັນໂຕລັອກ ເຂົາເຈົ້າລັອກແລ້ວເນາະ. ວິດມັນໂຕລັອກເລີຍ. ວິດໂຕລັອກກໍງານເຂົ້າຄລຸຍເອົາແລ້ວແຫຼະເນາະ. ອັນນີ້ເດ້ຊະ ອັນນີ້ເພິ່ນບໍ່ພໍບໍ່? ພໍຢູ່ ແຕ່ວ່າເຮົາເຮັດອັນນີ້ກ່ອນ. ອໍ ເຮັດມຸມນີ້ ຍາມຝົນຕົກເຮົາກໍກໍ່ໄດ້ທາງນີ້. ມຸງກ່ອນເນາະ. ແມ່ນ ມຸງກ່ອນ. ອັນນີ້ເຈົ້າຊິຕິດອັນນີ້ເນາະ ຕິດອັນແປ້ນລົມກ່ອນ ມື້ອື່ນຈັ່ງຊິມຸງເນາະ. ການພາບ ມັນຈະຕົກແນ່ ອາກາດນີ້ ມືດຄັກຂະໜາດ. ວ່າກີ້ນີ້ມາແຕ່ເຊໂປນນະ ຕົກບັກແຮງນະ ຢ້ານຍັງດິນເຄື່ອງຈັກ ໄລ່ມາຮອດບ້ານນາໄລພັດບໍ່ແຮງປານໃດ ພີ່ນ້ອງເອີຍເນາະ ອັນໜ້ອຍໜຶ່ງເນາະ. ຕອນນີ້ກໍປິດໂໝດການບິນໄວ້ຢູ່ເນາະ ບໍ່ໄດ້ເດ້ ອັນ ໃຊ້ຈັກໃຊ້ຫຍັງກໍບໍ່ໄດ້ ມັນມີຖ່ານເດ້ ກັບໄຟເນາະ. ແມ່ນ ກັບໄຟ ອັນຕະລາຍຄືກັນຫັ້ນແຫຼະເນາະ. ແມ່ນຄວາມລາວເວົ້າຢູ່ໃດ໋ພີ່ນ້ອງ ເພາະວ່າເຮົາຕ້ອງເອົາສາຍຕັດຫຍັງຫັ້ນແຫຼະພີ່ນ້ອງເນາະ ແບບມັນກ່ຽວກັບຖ່ານກັບໄຟ ມັນເປັນຄືແບບໃຊ້ໄຟຟ້າກໍຢ້ານຫັ້ນແຫຼະພີ່ນ້ອງເນາະ ເວົ້າງ່າຍໆເນາະ. ອັນນີ້ເຮັດປະຕູເປີດໝ່ອງອັນນັ້ນເລີຍເນາະ ຂອງນ້ອງໄຊນີ້ພີ່ນ້ອງ ເຮືອນຄົວເພິ່ນ. ອັນນີ້ເວລາເຮົາຈະຖອກນ້ຳຖອກຫຍັງກໍຍາກ. ສະບາຍນີ້ ສະບາຍນີ້ ເອົາຄົນ ອໍ ເວລາເປີດນະ ເອົາເທອອກເລີຍເນາະ. ເອີ ຄັກຢູ່ຊະເນາະ. ອັນນີ້ເດ້ຊະ ປິດເບິດແລ້ວ ຄືແບບປິດເບິດເລີຍບໍ່? ໂອ້ຍ ປິດ ປິດເຮັດແບບໃດ? ເອົານັ້ນປະຕູວາງຄານີ້ ມັນເປັນຊ່ອງເປັນນັ້ນເດ້. ອໍ ເຮັດເປັນຊ່ອງໄວ້ບໍ່? ແມ່ນ ເຮັດເປັນຊ່ອງຄືເຮືອນເຮົາ. ມີອາກາດແດ່ ໃຫ້ແບບອາກາດເຂົ້າມາເນາະ ອາກາດຖ່າຍເທເຂົ້າມາແດ່ພີ່ນ້ອງເນາະ. ໂອ້ ງານເຂົ້າແລ້ວບາດນີ້ນ້ອງໄຊເອີຍ ຕົກແຮງແທ້ ແນ່ ເນາະ. ເປັນແບບນີ້ຍາມນີ້ ບໍ່ ຍາມນີ້ຕ້ອງທຳໃຈເດ້ ເພາະວ່າຍາມຝົນເຮົາບໍ່ຮູ້ເດ້ວ່າມັນຊິມາຕອນໃດຫັ້ນນະ ແບບມັນຮ້ອນໆຢູ່ດີໆ ພັດຈັກໜ້ອຍຝົນມາ ຄືແບບນີ້ແຫຼະ. ເອີ ແລກໆແຈ້ງປ່າງໆຢູ່ ເພາະວ່າມືດມາ ມືດມາແລ້ວເດ້ພີ່ນ້ອງ ເລີ່ມມືດມາໃກ້ແລ້ວເນາະ. ໄປຫາຈັບອຶ່ງໂລດບໍ່ແລງຊາຍ? ບໍ່ ຂ້ອຍຊິຖາມ ຮະ? ວ່າເອື້ອຍແກ້ໄຂໄດ້ບໍ່? ຂ້ອຍຊິຖາມຊ່າງເລີຍ ແກ້ໄຂໃຫ້ໄດ້ບໍ່? ຖາມພໍ່ເຈົ້າຖາມແລ້ວເຊົ້ານີ້ ບໍ່ ຊິໄດ້ແກ້ໄຂໃຫ້ແດ່ ບໍ່ ຊິແກ້ໄຂແບບໃດ? ຊິເລີກສັງກະສີໂຕນີ້ກັບ ຄັນຢາກເອົາໂຕເກົ່ານີ້ກໍມີແຕ່ຖອດຕະປູເອົາ ຖອດໝົດແລ້ວ ມັນຮົ່ວຕາມຕະປູເຂົາຕອກກັນ. ບໍ່ ເຮົາຖອນ ມັນແຮ່ງຊິບໍ່ຮົ່ວອີກບໍ່ ຖອນໃໝ່? ມັນກໍຈຳເປັນບໍ່ ເຮັດຫຍັງ ເອົາຢາງ ຮະ? ນັ້ນກໍມັນບໍ່ຢູ່ດອກ. ມີແຕ່ສັງກະສີໃໝ່ ຖອດເອົາແລ້ວເອົາຢາງ. ເຈົ້າຊິສັ່ງສັງກະສີໃໝ່? ເພາະວ່າມີແຕ່ສັງກະສີໃໝ່ແຫຼະ. ເອົ້າ ສັງກະສີໃໝ່ກໍເບິດຫຼາຍໝື່ນໄດ໋ນີ້ໄດ໋. ແມ່ນແຫຼະ ນ້ອງໄຊເອີຍ ແມ່ນທຳມະດາໄດ໋ນີ້. ໂອ້ຍ ຊ່າງນີ້ ມັນເປັນອັນນັ້ນຊ້ຳ ມັນເປັນລູຊິງຊ້ຳ ມັນພັດລາຄາມັນພັດສູງເນາະ. ສູງເລີຍ ເອີ 7-8 ລ້ານ 10 ລ້ານ ກໍຄື ລາວຈະແກ້ໃໝ່ພີ່ນ້ອງເນາະ ເພາະວ່າຊ່າງເກົ່າເພິ່ນເຮັດເຫຼື້ອມອັນດຽວບໍ່? ບໍ່ ອັນດຽວບໍ່ຢາກດອກ ບໍ່ຢ້ານ. ເພິ່ນຄືເຫຼື້ອມອັນດຽວຊະ ອັນດຽວກໍບໍ່ຢ້ານດອກ ບໍ່ເປັນຫຍັງດອກ. ມັນຢູ່ນຳທາງການຕອກຕະປູ. ມັນຢູ່ນຳການຕອກຕະປູບໍ່ນີ້? ເປັນນຳຕອກຕະປູ. ອໍ ເຂົາຕອກແບບຮ່ອງມັນຢູ່ນີ້ ມັນພຽງເດ້ ມັນໃຫຍ່ເດ້. ລະດັບ 2 ເຊັນພຸ້ນຄວາມຮ່ອງມັນເດ້. ຈະຕອກກາງເດ້. ຕ້ອງໄດ້ຫົວ ເຮົາຈະຕອກຫຼ່ຽມແບບນີ້ແຫຼະ ບໍ່ຫົວ. ບໍ່ ນັ້ນກໍເຮັດ ອໍ ນານັ້ນກໍເບືອນນ້ອງນ້ຳນັ້ນກໍບໍ່ມີຫົວ. ຄັນວ່າຊິແກ້ໃໝ່ນີ້ກໍຕ້ອງ ໂອ້ ລະດັບໃຊ້ເງິນຫຼັກໝື່ນ ສອງໝື່ນພຸ້ນແຫຼະ. ລາຄາອັນລູຊິງບໍ່ແມ່ນຖືກໆ ພີ່ນ້ອງເອີຍເນາະ ແພງເດ້ລູຊິງ ບໍ່ຄືສັງກະສີເດ້. ຝົນຕົກຍາມໃດກໍຄືແບບຕ້ອງທຳໃຈເນາະ ເຮືອນນ້ອງໄຊ ພີ່ນ້ອງເອີຍເນາະ. ມັນຮົ່ວ ຝົນລົງ ມັນຮົ່ວ ພີ່ນ້ອງເນາະ. ຢູ່ນີ້ກ່ອນ ຮົ່ວແຮງ ຝົນລົງຢູ່ເລີຍ ທີມງານເບິ່ງເອງ. ມີເງິນບໍ່ວ່າບຸນຄົງ ຊິແກ້ຫຼັງຄາເຮືອນ? ຟືນໄຟນີ້ແຫຼະ ຢ້ານເບິ່ງມັນຮົ່ວແລ້ວມັນຖືກຜັກສຽບຜັກຫຍັງນັ້ນ ຖືວ່າ ໂອ້ ອັນຕະລາຍເລີຍ. ຄະແນນເຈົ້າແກ້ນີ້ ເຈົ້າຕ້ອງໄດ້ຊື້ສັງກະສີໃໝ່ເບິດເດ້ນີ້ ແມ່ນທຳມະດາເດ້ນີ້. ຄັນວ່າແກ້ກໍໄດ້ ເປັນແບບນີ້ຕະຫຼອດ. ຮະ? ເຮົາກໍນອນບໍ່ໄດ້ນັ້ນແຫຼະ. ມັນຮົ່ວຄັກຮົ່ວແນ່ເນາະ. ຝົນຕົກແຮງກໍຄືແບບນອນແທບບໍ່ໄດ້ ພີ່ນ້ອງ ເພິ່ນວ່ານ້ອງໄຊເນາະ. ຄັນວ່າແກ້ນີ້ກໍຕ້ອງຫາເງິນຄ່າຊ່າງກັບສັງກະສີພຸ້ນແຫຼະ. ສັງກະສີນີ້ກໍບໍ່ຮູ້ວ່າລາຄາເທົ່າໃດ ຕອນທາງໃຜເດ້ເນາະ ຕອນນັ້ນ ຈື່ບໍ່ໄດ້ເລີຍ ພີ່ນ້ອງເອີຍເນາະ. ທາງບ່າວໄລ ຫຼືທາງໃຜ? ທາງລຸງເຮີມບໍ່? ສັງກະສີ. ເອີ ແມ່ນໆ ທາງລຸງເຮີມເພິ່ນ ພີ່ນ້ອງເນາະ. ເຮົາຈື່ໄດ້ເດ້. ແມ່ນໆໆໆ ທາງລຸງເຮີມ ຕອນນັ້ນນະ ລຸງເຮີມຈັກຊື້ມາເທົ່າໃດບຸ ພີ່ນ້ອງເອີຍເນາະ. ຖາມເພິ່ນຊື້ມາ. ຫຼັງຄານີ້ສຳຄັນສຸດເນາະ ເຮັດເຮືອນນີ້ເນາະ ສຳຄັນສຸດເລີຍ ສຳຄັນໃດ ໂຕນີ້ແຫຼະ ພີ່ນ້ອງ. ໂຕນີ້ແຫຼະຄືແບບໂຕທີ່ວ່າ ອັນນ່າ ຄຸມແດດຄຸມຝົນ ພີ່ນ້ອງເອີຍເນາະ. ຄັນວ່າໂຕນີ້ບໍ່ດີແລ້ວຄືແບບເຈົ້າຂອງເຮືອນບໍ່ຮູ້ວ່າຊິໄປຢູ່ທາງໃດນີ້ເນາະ. ໄປເບິ່ງເຮືອນງາມຢູ່ ພັດຢູ່ບໍ່ໄດ້ ຍາມຝົນຕົກ. ເຮືອນງາມຢູ່ ພັດຢູ່ບໍ່ໄດ້. ເລີ່ມແລ້ວນີ້ ເນາະ ເລີ່ມແລ້ວນີ້ ເລີ່ມແລ້ວ ໜ້າຝົນແຫຼະ ໜ້າຝົນແລ້ວ ໜ້າຝົນແລ້ວກໍຖ້າເບິ່ງ ຄິດໜັກເລີຍນ້ອງໄຊ ຄໍຕົກເຕະເຊະບາດນີ້. ໂອ້ຍ ຈັກຊິເຮັດແນວໃດເດ້. ຊ່າງກໍບໍ່ມາແກ້ໃຫ້. ໂອ້ ກໍເຈົ້າແກ້ກໍຍາກແຫຼະ ແກ້ກໍໄດ້ ກໍຕ້ອງເຮັດໃໝ່ເບິດເລີຍ. ໝົດແລ້ວກໍຕ້ອງແກ້. ປູກແລ້ວກໍຕ້ອງແກ້. ຖ້າຈະຕັດເລີຍ. ແຕ່ວ່າເຮືອນນ້ອງປູນານີ້ກໍປອດໄພເນາະ ຊ່າງແຫຼເພິ່ນເຮັດ. ເຮືອນນ້ອງນ້ຳນີ້ກໍປອດໄພ. ຄັນມັນຍ້ອນເວລາໄດ້ ເຮົາກໍຢາກຍ້ອນເວລາໄປໃຫ້ຊ່າງແຫຼນີ້ແຫຼະເຮັດ. ໃຫ້ຊ່າງແຫຼເຮັດໃຫ້ເນາະ. ໂດຍ. ຝົນມາແລ້ວພີ່ນ້ອງເອີຍ. ຕຽມຮື້ບ່ອນນອນອີກໂລດນ້ອງໄຊ. ໂອ້ຍ ຈັກຊິໄປນອນຢູ່ໃສເດ້. ໄປນອນຢູ່ໃສ? ຮົ່ວເບິດເລີຍບໍ່ຊາຍ? ຮົ່ວໝົດເລີຍ ຢູ່ຫ້ອງຂ້ອຍເຕັມຄາລາເບວເລີຍ. ບໍ່? ໂຈກໆເລີຍບໍ່? ໂດຍ ຂ້ອຍຈົນເອົາໝໍ້ເດ້. ຊຸ່ມໝົດເລີຍເນາະ. ຊຸ່ມໝົດເລີຍ ຊຸ່ມໝົດເລີຍບໍ່? ຫ້ອງຊຸມເຈົ້າເດ້ຊະ ໜັກບໍ່? ຫ້ອງຂ້ອຍບໍ່ເປັນຕາແຕກເລີຍ. ເບິດສອງເລີຍ. ຢູ່ມຸມນີ້ຫ້ອງນ້ອງໄຊ ແລ້ວກໍຫ້ອງພໍ່ ແລ້ວກໍຢູ່ແຖວ ລະບຽງ ອັນນັ້ນລະບຽງ ເປັນແນວໃດແຖວລະບຽງ? ຄືກັນ. ບໍ່ ບໍ່ຮົ່ວ ບໍ່ໄດ້ຮົ່ວແຖວລະບຽງ. ບໍ່ຮົ່ວ. ແຖວກາງເດ້? ແຖວໃນນີ້ ແຖວກາງ. ໂດຍ. ແຖວກາງຮົ່ວ. ໂດຍ. ແຖວນີ້ ກໍເຈົ້າຕອກເຫຼັກຕະປູບໍ່ອັນນັ້ນເນາະ ບໍ່ຖືກເນາະ. ນີ້ເດ້ ເບິ່ງນີ້ກໍຮູ້ຄືມັນເງີງຄັກແທ້ຊະ. ເປັນຫຍັງ? ເງີງກໍບໍ່ເປັນຫຍັງເນາະ. ແລ້ວວ່າເຮືອນຊຸມບໍ່ເອັດເດ້ ບໍ່ໄດ້ຮົ່ວ. ບໍ່ຮົ່ວຫວາ? ເຮືອນຫຼັງນ້ອຍບໍ່ ຫຼືວ່າຈັ່ງໃດ? ບໍ່ແມ່ນນະ. ກໍເຮັດເປັນມິດເດ້ ກໍແບບໃສ່ແນ່ໆ ມັນສຸດທ້າຍຈະມາໄດ້ ບໍ່? ເຂົາວ່າມັນເປັນນຳຊ່າງນີ້ນະ ເພິ່ນໃຈຮ້ອນໂພດ ວ່າເປັນ ມີຫຼັງໃດແດ່ທີ່ເພິ່ນເຮັດ ເຮືອນເສົາອັນນັ້ນກໍເພິ່ນເຮັດ ສາວແພດ. ຮືອນສາວແພນກໍແມ່ນ ບໍ່ຮູ້ວ່າຮົ່ວຫຼືບໍ່ຮົ່ວ ເຮືອນສາວແພນ ບໍ່ຈັກ. ແລ້ວກໍເຮືອນນ້ອງ ນ້ອງມາ ນ້ອງປາ ເອີຍ ນ້ອງປາຢູ່ບ້ານນາໄລນີ້. ເຮືອນອັນນັ້ນ ຫຍັງເກາະ ສາວມອນ ບໍ່ ສາວມອນນະຊ່າງ ບໍ່ແມ່ນຊ່າງນີ້ ຄົນລະຊ່າງກັນ. ນ້ອງວິ ເຮືອນນ້ອງວິກໍຊ່າງອື່ນຄືກັນ. ຄິດວ່າຊ່າງນີ້ ມັນໜ້າຊິເປັນທີມງານດຽວກັນຫັ້ນແຫຼະ ແຕ່ວ່າບໍ່ແມ່ນສີມືອັນຊ່າງທີ່ວ່າມາເຮັດເຮືອນເຈົ້າ. ມັນຕ່າງສີມືຊະນະ. ຕ້ານນ້ຳໄວ້ລະບາດນີ້ທາງນັ້ນເນາະ. ຢ້ານມັນຖົມນີ້ ຢ້ານມັນຖົມ ມັນໄຫຼລົງມາກໍຖົມໝົດແລ້ວແຫຼະ ບ່າວບຸນຄົງ. ເຈົ້າຕ້ອງຊື້ທໍ່ມາໃສ່ແຫຼະ ພີ່ນ້ອງເອີຍເນາະ. ບໍ່ກ້າເອົາໄປເດ້ພີ່ນ້ອງເອີຍ ຢູ່ກາງແຈ້ງຊ້ຳ. ໄປເດີໄຊເອີຍ ໄປກາງແຈ້ງເດີ. ມື້ນີ້ກະ ຄະແນນຝົນບໍ່ຕົກນີ້ຄືຊິແອ້ມເນາະ. ບໍ່ ມຸງເລີຍ ມຸງກ່ອນເນາະ. ມຸງແອ້ມ. ມັນມຸງໄວ້ເຢັນແຫຼະ ມາເບະມາໄດ້ມັນເດ. ມຸງແລ້ວຮຽບຮ້ອຍແລ້ວກະເນາະ ພີ່ນ້ອງ ກະຍັງເຫຼືອບໍ່ຫຼາຍດອກບາດນີ້ເນາະ ກະ ຄ້າຍໆເຮົາຊິນອນຢູ່ນີ້ກໍໄດ້. ເສມັນເຫັນມັນກໍບໍ່ສະເໝີ. ບໍ່ຊ້ຳບໍ່? ບໍ່ຊ້ຳເດ້. ຮະ? ກວງ ເອົາເຮືອນເສມັນລົ້ມໄປທາງນີ້. ເຮືອນລົ້ມບໍ່? ເອົ້າ ແມ່ນບໍ່? ບໍ່ແມ່ນແລ້ວ ຈະເບິ່ງທາງອິນບັອກອີກ ຈະເຫັນເລີຍ. ເຮືອນເສໄປເໜືອໝົດເລີຍ. ທາງວົງກົບມັນເຮົາຍ້ອນຢູ່ປິ່ງເດ້. ມັນເກົາກັບເສົາ. ມັນເຊໄປແບບນີ້ບໍ່? ໂອ້ ແມ່ນອີ່ຫຼີເນາະ ນີ້ເນາະ ນີ້ເຊໄປແບບນີ້ເລີຍ. 50 50 ປາຍ 56 ເຊັນເບິດ ເຊໄປ. ອໍ ເພິ່ນບໍ່ອັນນັ້ນໃຫ້ເນາະ. ເບິ່ງທາງນີ້ຄືກັນ. ບໍ່ ເພິ່ນບໍ່ອັນນັ້ນໃຫ້ ວ່າເພິ່ນບໍ່ຍູ້ໃຫ້ນີ້ນະ. ນີ້ເບິ່ງກໍຮູ້ແລ້ວນີ້. ນີ້ມັນ ແບບດຽວນີ້ແຫຼະ ມັນນຳຕົວນີ້. ມັນຊິອຽງໆໄປແບບນີ້ເນາະ ຊ່າງເນາະ. ບໍ່ຕັ້ງເສົາ. ແມ່ນໆໆໆ ໂອເຄຊະພີ່ນ້ອງເອີຍເນາະ ດຽວຈັ່ງວ່າກັນໃໝ່ເນາະ. ຕອນນີ້ຟ້າຝົນມາແລ້ວພີ່ນ້ອງເອີຍເນາະ ຢູ່ທີ່ບ້ານໜອງໄຊພີ່ນ້ອງເອີຍເນາະ. ໂອ້ ທາງເຊໂປນນະຕົກມາແລ້ວເນາະ. ຕອນນີ້ພໍ່ນ້ອງໄຊເພິ່ນກຳລັງອັນນ່າ ປ້ານອັນນັ້ນມ້ຽນຢູ່ພີ່ນ້ອງ ກັ້ນບ່ອນນ້ຳສ້າງເພິ່ນຢູ່ເນາະ. ເອົາ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ລົມພັດມາວືດໆແລ້ວພີ່ນ້ອງເອີຍເນາະ. ໄປຊ່າງແຫຼະ ສະບາຍດີເດີ. ໄປໆ ນ້ອງໄຊ ໄປໆ ພີ່ນ້ອງເອີຍເນາະ. ໂອ້ ໂທ ມືດມາແລ້ວ.